ວັນທີ 9 ມັງກອນຜ່ານມາ, ກອງບັນຊາການທະຫານເມືອງມຸລປະໂມກ ແຂວງຈຳປາສັກ ໄດ້ສຳເລັດບັ້ນອົບຮົມຫັດແອບຍິງລູກປືນແທ້ປະຈຳປີ 2025 ຢູ່ສະໜາມຍິງປືນແທ້ຂອງກົມກອງ, ໂດຍການເຂົ້າຮ່ວມເປັນປະທານຂອງສະຫາຍນາງ ຄຳຫຼ້າ ວິສຸດທິວົງ ຮອງປະທານຄະນະກຳມະການປົກຄອງເມືອງມຸລປະໂມກ, ມີສະຫາຍພັນໂທ ບຸນມີ ເສີມສຸກ ຫົວໜ້າການທະຫານກອງບັນຊາການທະຫານເມືອງມຸລປະໂມກ, ມີຄະນະພັກຄະນະບັນຊາພະແນກການທີ່ກ່ຽວຂ້ອງ, ແຂກຖືກເຊີນຈາກອຳນາດການປົກຄອງບ້ານທີ່ໃກ້ຄຽງ, ຕະຫຼອດຮອດພະນັກງານນັກຮົບພາຍໃນກົມກອງເຂົ້າຮ່ວມ. ສະຫາຍພັນຕີ ແອອານົງ ພົງວັນ ຮອງພະແນກເສນາກອງບັນຊາການທະຫານເມືອງມຸລປະໂມກ ໄດ້ຜ່ານບົດສະຫຼຸບການອົບຮົມຫັດແອບຍິງລູກປືນແທ້ປະຈຳປີ 2025 ເຊິ່ງໄດ້ຍົກໃຫ້ເຫັນຈຸດດີ, ຈຸດອ່ອນ, ຂໍ້ຄົງຄ້າງ ແລະ ບາງບົດຮຽນທີ່ຖອດຖອນໄດ້ ເປັນຕົ້ນແມ່ນການອົບຮົມຫັດແອບໄລຍະຜ່ານມາເຫັນວ່າພະນັກງານນັກຮົບໄດ້ມີຄວາມຫ້າວຫັນ, ສຸມທຸກເຫື່ອແຮງສະຕິປັນຍາເຂົ້າໃນການອົບຮົມຫັດແອບເປັນຢ່າງດີ, ເຊິ່ງສະແດງອອກເວລາຫັດແອບຍິງລູກປືນແທ້ໃນສະໜາມຕົວຈິງ ສາມາດບັນລຸຜົນສຳເລັດຕາມຄາດໝາຍທີ່ກຳນົດໄວ້ ແລະ ຮັບປະກັນຄວາມປອດໄພ 100 ສ່ວນ 100. ຈຸດປະສົງຂອງການອົບຮົມຫັດແອບຄັ້ງນີ້ກໍເພື່ອເປັນການຍົກລະດັບຄວາມຮູ້ຄວາມສາມາດທາງດ້ານສິລະປະຍຸດຍຸດທະວິທີ ຄ່ອງແຄ້ວໃນການນຳໃຊ້ອາວຸດຍຸດໂທປະກອນໃຫ້ມີຄວາມຊຳນິຊຳນານ ເພື່ອນຳໄປໝູນໃຊ້ເຂົ້າໃນການປະຕິບັດໜ້າທີ່ວຽກງານຕົວຈິງຢູ່ກົມກອງຂອງຕົນໃຫ້ສອດຄ່ອງ ແລະ ແທດເໝາະກັບສະພາບການຕົວຈິງໃຫ້ທັນເວລາ.